າມ. ເມື່ອວັນທີ 26 ມີນາ 2019 ສຳນັກຂ່າວຕ່າງປະເທດ ແລະ BBC ລາຍງານວ່າ ກະຊວງກະລາໂຫມສະຫະລັດມີຄຳສັ່ງຍ້າຍງົບປະມານ 1,000 ລ້ານໂດລາ ຫຼື ປະມານ 8 ຕື້ຕື້ກີບ ເພື່ອນຳໄປໃຊ້ໃນການກໍ່ສ້າງກຳແພງກັ້ນຊາຍແດນລະຫວ່າງສະຫະລັດກັບເມັກຊິໂກ ຄວາມຍາວ 91 ກິໂລແມັດ ພາຍໃຕ້ການປະກາດສະຖານະການສຸກເສີນຂອງປະທານາທິບໍດີທຣຳເປັນຄັ້ງທຳອິດແລ້ວ. ຫຼັງຈາກປະທານາທິບໍດີທຣຳໄດ້ຕັດສິນໃຈປະກາດສະຖານະການສຸກເສີນເມື່ອວັນທີ 15 ກຸມພາ 2019 ໂດຍບໍ່ຜ່ານການພິຈາລະນາຈາກສະພາຄອງເກຣສ. ຖະແຫຼງການຈາກກະຊວງກະລາໂຫມສະຫະລັດລະບຸວ່າ ທ່ານ ແພທຣິກ ແຊນາຮານ ຮັກສາການລັດຖະມົນຕີກະຊວງກະລາໂຫມສະຫະລັດ ໄດ້ອອກຄຳສັ່ງໃຫ້ໜ່ວຍງານທະຫານຊ່າງຂອງກອງທັບບົກ ປະຕິບັດຕາມແຜນ ແລະ ດຳເນີນການຍ້າຍງົບປະມານ 1,000 ລ້ານໂດລາ ໄປໃຫ້ກັບກະຊວງຄວາມໝັ້ນຄົງແຫ່ງມາຕຸພູມ ແລະ ສຳນັກງານສຸລະກາກອນ ແລະ ລາດຕະເວນຊາຍແດນ. ທັງນີ້, ປະທານາທິບໍດີທຣຳໄດ້ປະກາດສະຖານະການສຸກເສີນ ດຶງງົບປະມານຂອງກອງທັບບົກ 1,000 ລ້ານໂດລາ ມາສ້າງກຳແພງ.